ເຂົາເອົາສາສະໜາມຸສລິມ ເຂົາກຽດຊັງອາເມລິກາ ເຂົາຍຸຍົງປຸກປັ່ນໃຫ້ຊັງອາເມລິກາ ໃຫ້ລັດຖະບານໄທບໍ່ຍອມຮັບອາເມລິກາ. ນັ້ນນະ ອາເມລິກາຈຶ່ງໄປຈັບມືກັບອັນອິນໂດເນເຊຍຊະແຫຼະ ໄປຈັບມືກັບຟີລິບປິນ ໄປຈັບມືກັບອິນໂດເນເຊຍແຫຼະ ລືມປະເທດໄທໄປເລີຍຕິ. ມາຢູ່ ມາຝຶກກັນ ມາ ຊາໂກຊີຫັ້ນແຫຼະ ເອົາຊັກ ຊີຣາກເຂົ້າຄຸກແລ້ວ ເອົາຊາໂກຊີເຂົ້າຄຸກອີກ ສາມຄົນ. ເຫັນບໍ່ລະ? ອັນນັ້ນຄືຝຣັ່ງ ມາກິນຫາງໂຕເອງ ກິນຫາງໂຕເອງ ມັນເປັນແບບນັ້ນ. ກະສຸດວ່າແຫຼະ ຊາໂກຊີກໍຟາດ ສົ່ງທະຫານໄປປະກອບສ່ວນ ຈັດການໃຫ້ລີເບຍລົ້ມສະຫຼາຍໄປ ໝົດສັດຕູອັນໜຶ່ງຂອງໂລກ. ຊາດຳໄປແລ້ວ ກາດາຟີໄປແລ້ວ ບາດນີ້ອາຍາໂຕເລາະຕາຍແລ້ວ ບາດນີ້ ອັນນັ້ນອີກ ບາດນີ້ ບາຊາ ອາຊາດຕາຍໄປແລ້ວສີ່ຄົນແລ້ວເດີ ໃນເຂດຕາເວັນກາງຕາຍໄປແລ້ວສີ່. ໂອ້ຍ ຄັນວ່າຢູ່ໃນອາຊີນີ້ ຜະເດັດການແບບນີ້ຕາຍໄປແບບຢູ່ໃນຕາເວັນອອກກາງ ຂ້າພະເຈົ້າຄືຊິມີແຮງ ຜະເດັດການນີ້ນະ ໃຫ້ມັນເຈີແບບນັ້ນ ມັນຈະຮູ້ຈັກຄວາມເຈັບຄວາມປວດວ່າມັນເຮັດກັບຜູ້ອື່ນມັນເປັນແນວໃດ. ແຕ່ວ່າຄວາມຈຳສັ້ນດອກວ່າ ຄົນລາວເຮົານີ້ ສ່ວນຫຼາຍຈະຄວາມຈຳສັ້ນເດ້ ທ່ານຟີລິບ ຈະຄວາມຈຳສັ້ນ ເພາະວ່າປະໂຫຍດມັນມາບັງຕາ. ຄັນປະໂຫຍດບັງຕາແລ້ວບໍ່ໄດ້ເຫັນຄວາມຈິງເດ້ ບໍ່ຢາກເຫັນ ຮູ້ກໍບໍ່ຢາກຮູ້ ຢາກອີຍໍເຣ ເຂົາຮ້ອງ. ຄົນລາວເຮົາມັກມີນິໄສແບບນີ້ເດີ ຄັນບໍ່ໄດ້ແມ່ນແນວໂຕມັກຫັ້ນນະ ຜິດກໍວ່າຖືກ ຖືກກໍວ່າຜິດ ບໍ່ແມ່ນກໍວ່າບໍ່ແມ່ນ ເພາະວ່າປະໂຫຍດມັນມາບັງຕາ. ອັນນີ້ຄືຈຸດຕາຍຂອງຄົນລາວ ຈຸດບອດຄົນລາວ ແລະກໍບໍ່ຍອມເສຍປຽບ ແລະກໍບໍ່ຍອມສົ່ງເສີມຄົນອື່ນ. ຄົນລາວເຮົາມັນມີນ້ອຍທີ່ຄົນທີ່ວ່າບໍ່ໄດ້ ທີ່ຄົນເອົາໃຈໃສ່. ດັ່ງນັ້ນຕ້ອງປ່ຽນໃຈເດີພີ່ນ້ອງ. ເອົາແນວໃດກໍຕາມພີ່ນ້ອງ ເຖິງຈະຜິດຈະຖືກ ໃນໂລກນີ້ເຮົາກໍເຫັນເບິດແລ້ວ ອັນໃດກໍໄດ້ເຫັນເບິດແລ້ວ. ແຕ່ເຮົາເປັນຜູ້ observator ເປັນຜູ້ເບິ່ງ ເປັນຜູ້ຄິດ ເປັນຜູ້ພິຈາລະນາ ເປັນຜູ້ຈັບຕາເບິ່ງ. ແລ້ວໃນຕອນນີ້ ຄວາມສາມັກຄີຂອງພວກເຮົາຫຼັງຈາກປີໃໝ່ປີນີ້ໄປ ຂ້າພະເຈົ້າປາດຖະໜາຢາກເຫັນຄວາມສາມັກຄີຄົນລາວ ຢາກເຫັນຄົນໃຈກວ້າງໃຈໃຫຍ່ ໃຈກວ້າງໃຈໃຫຍ່ດັ່ງມະຫາສະໝຸດທະເລ ແລະໃຈເລິກເຊິ່ງ ໃຈຄວາມຍຸຕິທຳ ໃຈທ່ຽງທຳ ຕຸ້ມຕ້ອມກັນ ໂຮມກັນ ພັກພວກເຫດຜົນຕົນເອງປະໄວ້ກ່ອນ ເອົາເຫດຜົນຊາດ ເຫດຜົນລວມໄວ້ກ່ອນ. ເຈົ້າຟ້າຊາຍສຸລິວົງສະຫວ່າງ ຈະອອກມາອາສາສະໝັກເຕົ້າໂຮມຄົນລາວທັງໃນທັງນອກ ໃຫ້ເປັນໜຶ່ງດຽວ ໃຫ້ເປັນກ້ອນເປັນໜ່ວຍ. ບົດບາດອັນໃດມັນຕອບໂຕ້ກັນ ມັນເຮັດໃຫ້ເຈັບໃຫ້ປວດ, ບົດບາດຕົວໃດມັນບໍ່ຖືກບໍ່ງາມ ມັນຄຽດມັນແຄ້ນ ກໍປົດໄປ ປົດລັອກໄປ ໃຫ້ມັນໝົດໄປນຳປີເກົ່າ. ປີໃໝ່ນີ້ເອົາແຕ່ຄວາມຄິດໃໝ່ກັບເຂົ້າມາ, ເອົາແຕ່ໃຈໃໝ່ເຂົ້າມາ, ຫາທາງຈຸຈອດກັນໃຫ້ມັນໄດ້ ລາວໃນລາວນອກ ແລະກະທຸກກຸ່ມການເມືອງ ໃຫ້ມັນເຂົ້າກັນໃຫ້ໄດ້ເນາະພີ່ນ້ອງ. ໃຫ້ຊາດບ້ານເມືອງຂອງເຮົາໄດ້ປ່ຽນໄປ ແປງໄປ ແລະກະມີການພັດທະນາ ມີຄວາມກ້າວໜ້າ. ເຈົ້າຟ້າຊາຍສຸລິວົງສະຫວ່າງ ເປັນສ່ອງແສງທາງ ເປັນແສງເຍືອງທາງໃຫ້ພວກເຮົາໄດ້ເຕົ້າລວມກັນ. ໄປປະເທດໃດເມືອງໃດ ກໍໃຫ້ຕ້ອນຮັບກັນ ຂັບສູ່ກັນຢ່າງສະຫງ່າຜ່າເຜີຍ. ຫຼັງຈາກເພິ່ນກັບມາແຕ່ນັ້ນແລ້ວ ຂ້າພະເຈົ້າຈະພະຍາຍາມຄອນແທັກ ຫາທາງສະໜັບສະໜູນດ້ານການເງິນ ເປັນລວມກັນເບິດທົ່ວພີ່ນ້ອງທົ່ວໂລກເດີພີ່ນ້ອງເດີ, ທົ່ວໂລກ ທັງຝຣັ່ງເສດ ການາດາ ຢູ່ໃສກໍແລ້ວແຕ່ ເສຍສະຫຼະກັນ ເສຍສະຫຼະກັນຫົວລະ 10 ດອນ ຫົວລະ 10 ດອນ ປີດຽວ ປີໜຶ່ງ ລອງເບິ່ງປີໜຶ່ງກ່ອນ ຫົວລະ 10 ດອນ. ອັນນີ້ຂ້າພະເຈົ້າເວົ້ານ້ອຍໄວ້ໃຫ້ກ່ອນ ນ້ອຍໄວ້ເພື່ອຄົນທີ່ບໍ່ມີ. ຖ້າຄົນມີນັ້ນ ມັນເຫຼືອຖົງເຫຼືອໄຖ່ນັ້ນ ໃຫ້ເທົ່າໃດກໍໄດ້ ບໍ່ໄດ້ຈຳກັດ. ຊ່ວຍເພິ່ນ ໃຫ້ເພິ່ນນຳຊາດບ້ານເມືອງເຮົາເຕົ້າໂຮມກັນ ໃຫ້ລາວລວມລາວຄັ້ງໃໝ່ອີກນະ ຊ່ອຍເພິ່ນເດີ. ສາທຸ ປີນີ້ກໍຂໍໃຫ້ສິ່ງສັກສິດໃນສາກົນນະໂລກມາຄຸ້ມຄອງສະເດັດເຈົ້າຟ້າສຸລິວົງສະຫວ່າງ ພ້ອມດ້ວຍລາຊະທາຍາດທຸກພະຕົນພະອົງ ທຸກຕົນທຸກອົງ ແລະກະ ຍາດຕິພີ່ນ້ອງຄົນລາວໃນທົ່ວໂລກນີ້ ຈົ່ງມີຄວາມສາມັກຄີ, ຈົ່ງມີຄວາມເປັນປຶກເປັນແຜ່ນແໜ້ນໜາ, ໃຫ້ເຕົ້າໂຮມກັນ, ຢ່າແຕກແຍກກັນໃນຄວາມຄິດ, ແລະກະເຮົາຈະໄດ້ເຫັນບ້ານເຫັນເມືອງ, ເຮົາຈະໄດ້ເຫັນການປ່ຽນແປງ, ເຮົາຈະໄດ້ເຫັນການພັດທະນາກ້າວໜ້າໄປ. ແນ່ນອນໂລກຕ້ອງສະໜັບສະໜູນໃນການແກ້ໄຂບັນຫາລາວໃນຄັ້ງນີ້. ຂອບໃຈຫຼາຍໆເດີພີ່ນ້ອງເດີ. ຂໍທຸກຄົນຈົ່ງໂຊກດີປີໃໝ່ນີ້ເນາະ. ສຳຄັນທີ່ສຸດກະແມ່ນໃຈຂອງເຮົານັ້ນແຫຼະ. ມັນຢູ່ທີ່ໃຈເດີ. ເງິນ 10 ດອນ, ຄົນໜຶ່ງ 10 ດອນນັ້ນນະ, ຂ້າພະເຈົ້າມີຫ້າຄົນໃນຄອບຄົວ, ຂ້າພະເຈົ້າຄິດວ່າ 50 ດອນ, ແຕ່ຂ້າພະເຈົ້າຈະໃຫ້ຫຼາຍກວ່ານັ້ນພີ່ນ້ອງ, ຫຼາຍ. ຂ້າພະເຈົ້າຈະພະຍາຍາມຫາໃຫ້ມັນໄດ້ໃນປີອັນນະ 2026 27 ນີ້ນະ, ຂ້າພະເຈົ້າຈະຫາໄປເລື້ອຍໆ. ຂາຊັບພອດ, ຂາສະໜັບສະໜູນ, ສະໜັບສະໜູນຂ້າພະເຈົ້າທີ່ໃຫ້ຈະມີທຶນໄປຊ່ອຍພະອົງນັ້ນ ກະແມ່ນໃຫ້ພວກທ່ານກົດໄລກົດແຊໃຫ້ຂ້າພະເຈົ້າ ຫຼືວ່າຢ່າຂ້າມໂຄສະນາ. ອັນນີ້ກະເປັນອັນໜຶ່ງ, ເປັນຟັນອັນໜຶ່ງທີ່ຂ້າພະເຈົ້າຈະຖອນໄປຊ່ວຍ, ໄປສະໜັບສະໜູນ. ແລ້ວກະຄົນທີ່ຊ່ອຍມານັ້ນ ຂ້າພະເຈົ້າກະຈະຊ່ອຍໄປ, ສະໜູນໄປ. ນີ້ແຫຼະ ແມ່ນຂ້າພະເຈົ້າມີແຮງ ແລ້ວເພິ່ນກໍຊິມີແຮງປາກເວົ້າຕໍ່ໄປ ແລະ ສະໜັບສະໜູນຕໍ່ໄປ, ເຮັດຕໍ່ໄປເດີ. ເບິດທຸກຄົນ, ລູກຫຼານເບິດທຸກຄົນ, ຂ້າພະເຈົ້າຂໍນົບຂໍໄຫວ້ພວກທ່ານເດີ. ເສຍສະຫຼະຄັ້ງໜຶ່ງຍາມດຽວ, ຊາດລາວເຮົາຕົກຕ່ຳ. ຖ້າເຮົາບໍ່ຊ່ອຍກັນ, ຖ້າເຮົາບໍ່ຮ່ວມມືກັນນະ, ເຮົາໄປບໍ່ໄດ້ໃດ. ເບິດທຸກຄົນເດີ, ຂໍໄຫວ້ວານເບິດທຸກຄົນ, ເປັນປາກເປັນສຽງ, ປາກຕໍ່ປາກ, ຫູຕໍ່ຫູ, ເວົ້າຕໍ່ເວົ້າໃນຕ່າງປະເທດນີ້. ສ່ວນຜູ້ຢູ່ເມືອງລາວບໍ່ເຮັດຫຍັງ, ມາຟັງ, ມາຟັງແລ້ວກໍມາເຂົ້າໃຈເທົ່ານັ້ນ. ຢູ່ນອກນີ້ພວກເຮົາຕ້ອງເຮັດ, ເພາະພວກເຮົາມີກຳລັງເດ້, ມີກຳລັງເສດຖະກິດ, ມີການເມືອງ, ມີການຕ່າງປະເທດ, ເລື່ອງການທະຫານ, ການເມືອງ, ການຕ່າງປະເທດມັນມີເນາະ. ດັ່ງນັ້ນ ເອົາມີເທົ່ານີ້ແຫຼະມື້ນີ້ນະ. ຂໍຂອບອົກຂອບໃຈ, ຄວາມລາພາຈາກເທົ່ານີ້. ຂໍທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ເຈັບຢ່າໄດ້ ໄຂ້ຢ່າມີ, ໃຫ້ໂຊກໃຫ້ລາບ, ໃຫ້ລ່ຳໃຫ້ລວຍ, ໃຫ້ຖືກຫວຍລວຍເບີເດີພີ່ນ້ອງເດີ. ໂຊກດີເບິດທຸກຄົນ. ບາຍບາຍ. ລາຕີສະຫວັດ, good night, bonne nuit, au revoir. ມື້ອື່ນບໍ່ໄດ້ມາເດີພີ່ນ້ອງເດີ, ຂ້າພະເຈົ້າຈະໄປຕັກບາດ, ແຕ່ຈະພະຍາຍາມໄລຟ໌ສົດຢູ່ວັດໃຫ້, ຈະພະຍາຍາມອອກໜ້ອຍໜຶ່ງຢູ່ວັດໃຫ້ເຫັນເດີ, ເພາະຈະໄປຕັກບາດບຸນປີໃໝ່. ມາກັນເບິດທຸກຄົນເດີພີ່ນ້ອງຊາວມົງເຣອານເດີ, ມາໃຫ້ລົ້ນວັດເດີ. ຍາທ່ານເພິ່ນກາງເຕັນຮັບຕ້ອນພວກທ່ານເຕັມເດີ. ມາຕັກບາດເດີພີ່ນ້ອງເດີ, ໃຫ້ພວກທ່ານອາຍຸໝັ້ນຂວັນຍືນ. ຜູ້ໃດຢາກລ່ຳຢາກລວຍ, ຢາກຮັ່ງຢາກມີ, ຢາກຢູ່ດີມີແຮງ, ກໍຂໍໃຫ້ສົມມຸ່ງມາດປາດຖະໜາເດີ. ມາຕັກບາດນຳກັນເດີມື້ອື່ນເດີ, ເຮັດບຸນຮ່ວມກັນເດີພີ່ນ້ອງເດີ. ບາຍບາຍ. ສະຖານີເຮົາພັກຜ່ອນເດີມື້ອື່ນ, ແຕ່ວ່າຕິດຕາມທາງ ຂ້າພະເຈົ້າຈະໄລຟ໌ສົດຢູ່ນີ້ແຫຼະ, ຊ່ອງອັນນີ້ແຫຼະ, ແຕ່ຈະໄລຟ໌ສົດຢູ່ພຸ້ນ ຕອນເວລາ 9 ໂມງຢູ່ພຸ້ນເນາະ.